ມາທຸກຄົນ ມື້ນີ້ບ່າວພູມກະຖືວ່າໄດ້ໂອກາດເນາະທຸກຄົນ ຊິມາສອນທຸກຄົນເພີ່ມບັນຊີຢູ່ໃນ Easy to Send ສຳລັບໃຜທີ່ຍັງບໍ່ທັນໄດ້ມີ ໃຜທີ່ຢາກເພີ່ມບັນຊີ ຕົວຢ່າງເນາະ ມີແຕ່ບັນຊີເງິນບາດ ແລະ ຢາກເພີ່ມບັນຊີເງິນກີບເຂົ້າໄປ ຫຼືວ່າຢາກເພີ່ມບັນຊີທາງບ້ານ ແບບນີ້ກໍໄດ້ເດີທຸກຄົນ. ມາ ດຽວບ່າວພູມຊິພາມາສອນເນາະ. ກ່ອນອື່ນກໍໃຫ້ທຸກຄົນເຂົ້າໄປໃນແອັບ Easy to Send ແອັບທະນາຄານ ແລ້ວກໍເຂົ້າ Easy to Send ເລີຍເນາະທຸກຄົນ. ດຽວບ່າວພູມຊິໄປສອນ ໄປເບິ່ງຄລິບນີ້ກັນເລີຍ. ມາທຸກຄົນ ສຳລັບເຮົາເຂົ້າໜ້າ Easy to Send ແລ້ວເນາະທຸກຄົນ ໃຫ້ກົດມາໜ້າທີສອງເດີທຸກຄົນ ກົດຕາມບ່າວພູມເລີຍ. ນີ້ ສຳລັບໜ້າທີສອງ ໜ້າຕາມັນກໍຈະເປັນປະມານນີ້ ໃຫ້ກົດໝາຍບວກຢູ່ເທິງເດີທຸກຄົນ ໃຫ້ກົດຕາມທີ່ບ່າວພູມຊີ້ນີ້ ໃຫ້ກົດໝາຍບວກຢູ່ເທິງ ກົດເຂົ້າໄປເລີຍ. ນີ້ ສຳລັບການເພີ່ມບັນຊີ ໜ້າຕາມັນກໍຈະເປັນແບບນີ້ເດີທຸກຄົນ. ແລ້ວໃຫ້ເຮົາເລືອກປະເທດ ປະເທດນີ້ໃຫ້ໃສ່ເປັນລາວເລີຍເດີທຸກຄົນ ສາມາດກົດຕາມບ່າວພູມໄດ້ເລີຍເດີ. ຕົວທີສອງ ຕົວທີສອງນີ້ໃຫ້ໃສ່ເປັນ LDB ເນາະ ທະນາຄານ LDB ເຫັນບໍ່ ບ່າວພູມຊິກົດຂຶ້ນມາ ມັນເປັນ LDB ທຸກຄົນກໍໃຫ້ກົດຕາມ. ແລະ ບັດນີ້ຢູ່ບ່ອນຊື່ນີ້ ຖ້າຜູ້ຊາຍກໍໃຫ້ໃສ່ຜູ້ຊາຍ ຜູ້ຍິງກໍໃຫ້ໃສ່ຜູ້ຍິງເດີທຸກຄົນ. ຢ່າງບ່າວພູມຜູ້ຊາຍກໍຊິບໍ່ກົດເນາະ ມັນຊິຂຶ້ນ MR ນີ້ຜູ້ຊາຍ. ຖ້າຜູ້ຍິງນີ້ຢູ່ສຸດຂວາ ນີ້ໆໆ ໃຫ້ໃສ່ ຈາກນັ້ນກໍໃຫ້ໃສ່ຊື່ເຮົາ ຊື່ຕາມພາສະປອດເປັນພາສາອັງກິດເດີ ໃຫ້ກົດຕາມຊື່ເຈົ້າແນວໃດ ເຈົ້າກໍກົດຕາມ. ອັນນີ້ບ່າວພູມສົມມຸດໃຫ້ທຸກຄົນເບິ່ງ ເຮັດຕົວຢ່າງຊື່ໆເດີ. ແລ້ວກໍນາມສະກຸນ ນາມສະກຸນນີ້ກໍໃຫ້ໃສ່ຄືກັນ ໃຫ້ໃສ່ຄືກັນຕາມພາສະປອດເດີ ຂອງໃຜຂອງມັນ ໃຜບໍ່ມີກໍຂ້າມໄປເດີ ບໍ່ໃສ່. ແລ້ວກໍມາໃຫ້ໃສ່ເລກພາສະປອດ ບັດນີ້ເຮົາກົດບ່ອນຫັ້ນ ແລ້ວກໍຊິເລືອກໃຫ້ເປັນພາສະປອດຂຶ້ນມາ. ຈາກນັ້ນມັນຊິໃຫ້ໃສ່ ID number ກໍຄືເລກພາສະປອດເຮົາເນາະ. ພາສະປອດຂຶ້ນ ໃຜຂຶ້ນຕົ້ນດ້ວຍ P ກໍໃສ່ P ແລ້ວກໍ 1 2 3 4 5 6 7 8 9 ເນາະ ຕາມຕົວເລກ ຫຼືວ່າ PA ບາງຄົນກໍເນາະທຸກຄົນ. ຈາກນັ້ນກໍໃສ່ເບີໂທລະສັບຜູ້ທີ່ເຈົ້າຂອງບັນຊີຫັ້ນເນາະທຸກຄົນ. ຢ່າງບັນຊີເຮົາເອງນີ້ ບັນຊີເງິນກີບ ຫຼືວ່າບາດຂອງເຮົາເອງ ກໍໃຫ້ໃສ່ເບີເຮົາ. ຢ່າງບ່າວພູມນີ້ຢູ່ໄທເນາະ ບ່າວພູມກໍຊິເລືອກປະເທດເປັນໄທໄດ້ເລີຍ. ນີ້ ໃຫ້ເລືອກເປັນໄທ. ທຸກຄົນສາມາດກົດຕາມບ່າວພູມໄດ້ເລີຍເດີ. ນີ້ ບ່າວພູມເລືອກ ສົມມຸດໃຜຢູ່ລາວ ໃສ່ເບີລາວກໍໃສ່ ສົມມຸດວ່າບັນຊີປາຍທາງເປັນຂອງພໍ່ແມ່ອ້າຍເອື້ອຍນ້ອງກໍໃສ່ເບີລາວ, ແຕ່ວ່າຜູ້ໃດຢູ່ໄທໃຊ້ບັນຊີເອງກໍໃສ່ເບີໄທເດີ. ອັນນີ້ບ່າວພູມກົດຕົວຢ່າງເດີ ຄ່າວໆ ທີ່ຈິງບໍ່ແມ່ນເບີໃດ ບ່າວພູມກົດຄ່າວໆ. ຈາກນັ້ນກໍໃຫ້ເລືອກປະເທດຄືເກົ່າ ໃຫ້ເປັນລາວເນາະທຸກຄົນ. ຈາກເຮົາເລື່ອນລົງມານີ້ ນີ້ ເຮົາມາກົດຢູ່ບ່ອນຂ້າງໆ ບ່ອນລູກສອນຂ້າງໆ. ດຽວບ່າວພູມກົດຕາມບ່າວພູມເລີຍເດີ. ໃຫ້ເລືອກລາວນີ້ບໍ່ ຢູ່ລຸ່ມ ໂອເຄ. ຈາກນັ້ນກໍໃຫ້ມາເລືອກເປັນຕົວທີສາມເດີທຸກຄົນ. ໃຫ້ທຸກຄົນເລືອກເປັນຕົວທີສາມເດີ ນີ້ Family ຕົວນີ້ນີ້ໃຫ້ທຸກຄົນເລືອກຕົວໃດກໍໄດ້ເດີ ມັນເປັນຊື່ພໍ່ແມ່ອ້າຍເອື້ອຍນ້ອງ ມີນ້ອງສາວ ມີເມຍ ມີຜົວເນາະທຸກຄົນ ແລ້ວກໍອື່ນໆ ເລືອກຕົວໃດກໍໄດ້. ບ່າວພູມໄປກົດ brother ເນາະທຸກຄົນ. ຈາກນັ້ນເນາະທຸກຄົນ ຢູ່ບ່ອນນີ້ສຳຄັນເດີ ສົມມຸດວ່າເຈົ້າໃຊ້ບັນຊີຜູ້ໃດນີ້ ເຂົາຢູ່ໃສ ບ້ານເມືອງແຂວງເຂົາຢູ່ໃສ ໃຫ້ໃສ່ຕາມຫັ້ນເດີ ໃຫ້ໃສ່ຊື່ບ້ານຂຶ້ນກ່ອນ. ສຳລັບໃຜບໍ່ເປັນນີ້ ໃຫ້ເອົາຢູ່ໃນຂ້າງໆພາສະປອດ ມັນຊິມີເດີ. ສົມມຸດຊື່ຂອງເຈົ້າເອງ ມັນຊິມີຢູ່ຂ້າງໆພາສະປອດ ບ້ານເມືອງແຂວງ ມັນໃສ່ໃຫ້ ໃຫ້ເຈົ້າໃສ່ຕາມນັ້ນ. ອັນນີ້ຕົວຢ່າງບ່າວພູມໃສ່ເດີ. ຢ່າງບ່າວພູມໃສ່ຕົວຢ່າງນີ້ກໍຄືບ້ານເລົ່າງາມ ບ່າວພູມຂຽນໃສ່ ແລ້ວກໍເມືອງເລົ່າງາມ ແຂວງສາລະວັນນີ້ເນາະ ເຫັນບໍ່ ບ້ານເລົ່າງາມ ບ່າວພູມໃສ່ໄປນີ້ ຢ່າວ່າງໜ້ອຍໜຶ່ງ ແລ້ວກໍເມືອງເລົ່າງາມ ເລົ່າງາມ ເມືອງເລົ່າງາມນີ້ໃຫ້ໃສ່ແຕ່ເລົ່າງາມ ເມືອງໃດກໍໃສ່ແຕ່ເມືອງຫັ້ນ. ນີ້ເລົ່າງາມແລ້ວ ສາລະວັນບາດນີ້ ເຫັນບໍ່ ບ່າວພູມໃສ່ ທຸກຄົນໃຫ້ໃສ່ຕາມບ່າວພູມໄດ້ເດີ. ສຳລັບໃຜຢູ່ແຂວງໃດກໍໃຫ້ໃສ່ຕາມນັ້ນເດ້. ຕົວນີ້ ສົມມຸດຈະເພີ່ມບັນຊີເຈົ້າເອງ ເຈົ້າຢູ່ແຂວງໃດ ບ້ານໃດ ເມືອງໃດ ເຈົ້າກໍໃສ່ຕາມນັ້ນ. ຕົວນີ້ບໍ່ຕ້ອງກົດເນາະທຸກຄົນ ໃຫ້ເລື່ອນລົງມາເລີຍ ເລື່ອນລົງມາເລີຍ ມາພໍ້ຕົວນີ້ ຕົວນີ້ແມ່ນໃຫ້ເລືອກສະກຸນເງິນ ເລືອກສະກຸນເງິນນີ້ແມ່ນເງິນບາດເນາະທຸກຄົນ ເພາະວ່າເຮົາຊິປ່ຽນຈາກເງິນບາດມາເປັນເງິນກີບເນາະທຸກຄົນ. ໃຫ້ເລືອກ ຈາກນັ້ນເຮົາມາໃສ່ເລກບັນຊີເລີຍ. ຈາກນັ້ນຍັງເນາະທຸກຄົນ ອັນນີ້ ດຽວບ່າວພູມຊິກົດເຂົ້າໄປ ນີ້ THB ຄືເກົ່າເນາະທຸກຄົນ ເປັນເງິນບາດ. THB ແລ້ວ THB ນີ້ຄືເງິນບາດ. ຈາກນັ້ນໃຫ້ມາໃສ່ບັນຊີ ບັນຊີລາວ ບັນຊີລາວຂອງເຮົາທີ່ ບັນຊີລາວທີ່ຈະເປັນສະກຸນເງິນກີບ ຫຼື ເງິນບາດ. ຖ້າຜູ້ໃດຢາກເພີ່ມເງິນກີບກໍໃຫ້ໃສ່ບັນຊີເງິນກີບ, ຖ້າໃຜຢາກໃສ່ບັນຊີເງິນບາດກໍໃຫ້ໃສ່ບັນຊີເງິນບາດ. ສຳລັບຜູ້ໃດມີບັນຊີເງິນກີບກໍໃຫ້ໃສ່ເງິນກີບເດີ, ຜູ້ໃດມີບັນຊີເງິນບາດກໍໃຫ້ໃສ່ເງິນບາດ. ສຳລັບຢູ່ໜ້ານີ້ເນາະທຸກຄົນ, ສຳລັບໃສ່ເບິດຖືກຕ້ອງລຽບຮ້ອຍ ແມ່ນໃຫ້ກົດຄອນເຟີມເດີທຸກຄົນ. ກົດຄອນເຟີມ ມັນຊິມີໃຫ້ເຮົາໃສ່ລະຫັດ ລະຫັດ Easy to Send ຂອງເຮົາທີ່ເຮົາຕັ້ງໄວ້ ເຮົາກໍໃສ່. ຈາກນັ້ນກະມັນຊິມີບ່ອນໃຫ້ກົດຄອນເຟີມອີກເທື່ອໜຶ່ງເນາະທຸກຄົນ. ດຽວບ່າວພູມຊິແຄປໜ້າຈໍໄວ້ໃຫ້ທຸກຄົນເບິ່ງວ່າໃຫ້ກົດບ່ອນໃດເດີທຸກຄົນເດີ.